ນີ້ເນາະ ກ່ອງສຸ່ມຈາກຕິກຕັອກ ຖືວ່າ 39,000 ກີບເນາະ ແຕ່ວ່າບັດໄປເອົາແລ້ວກະ 51 ເນາະ 51,000 ກີບອີກ ແຕ່ວ່າຂ້ອຍຊິແກະວ່າຊິໄດ້ຫຍັງແດ່ ຖ້າບໍ່ໄດ້ອີ່ຫຍັງກະຂີ້ຕົວະເນາະ ຂີ້ຕົວະກັນເນາະ ວ່າມີເງິນສົດ ວ່າມີຫຍັງແດ່ໃນກ່ອງນີ້. ເບິ່ງ ແກະເອົາ ເບິ່ງ ຊິແກະເບິ່ງ ວ່າ ໃສວ່າ 39,000 ກີບ ບັດເຈົ້າໄປເອົາລະ 51,000 ແມ່ນບໍ່? ແມ່ນ ຂີ້ຕົວະ ຖ້າບໍ່ໄດ້ອີ່ຫຍັງກະໃນກ່ອງນີ້ກະຂີ້ຕົວະກັນເນາະ. ເບິ່ງເດີ ເບິ່ງຄັກໆ. ບໍ່ໄດ້ເລີຍ ຂ້ອຍສັ່ງ ເບິ່ງ ເບິ່ງ ເບິ່ງນີ້. ບໍ່ແມ່ນວ່າຂ້ອຍສັ່ງໂຕນີ້ເດີ ຂ້ອຍສັ່ງບໍ່ແມ່ນເດີ ໃສ່ຄໍ. ກ່ອງສຸ່ມຫາແມ່ມັນນີ້ ຫາກິນໄດ້ງ່າຍເນາະ 51,000 ຢູ່ບ້ານຂ້ອຍຫັ້ນ 2,000 ກີບເຂົາກໍບໍ່ເອົາດອກນີ້ ຊື້ເອົາໄປຖິ້ມເຮັດປຸຍຊະ. ເທື່ອໜ້າເທື່ອຫຼັງບໍ່ຕ້ອງສັ່ງເດີ ຊ່ອງນີ້ເດີ ຂີ້ຕົວະເດີ ຊ່ອງຕິກຕັອກນີ້. ຂີ້ຕົວະວ່າ 39,000 ກີບເນາະ. 39,000 ກີບ ບັດໄປເອົາລະ 51,000 ພຸ້ນ. ສຸດທ້າຍມັນຊິໄດ້ຫຍັງນີ້? ມັນມີແຕ່ອີ່ຫຍັງອັນນີ້? ນີ້ເບິ່ງ ແກະໃຫ້ເບິ່ງເດີ. ຂ້ອຍບອກແລ້ວ ເຈົ້າບໍ່ຕ້ອງສັ່ງ. ຜູ້ໃດກໍຄືກັນ ເບິ່ງແລ້ວກໍບໍ່ຕ້ອງ ເທື່ອໜ້າເທື່ອຫຼັງເດີ. ນີ້ ອີ່ຫຍັງນີ້? ນີ້ ແມ່ນຫຍັງອັນນີ້? 51,000 ມັນຊິຄຸ້ມບໍ່? ບັດຈຳໜ່າຍບັດ 39,000 ກ່ອງສຸ່ມໄດ້ເງິນໄດ້ 10 ລ້ານ. ຄວາຍ 10 ລ້ານ ຫູຂີ້ ຕົວະ ນີ້ ຫູຂີ້.